ພີ່ນ້ອງທີ່ມາເຫັນຄລິບນີ້ເນາະ ເຊິ່ງມີຫຼາຍຄົນສົງໄສວ່າການເຫຼົາໄມ້ນີ້ມີຂັ້ນຕອນດຽວ ກວ່າຊິໄດ້ໄມ້ແຕ່ລະອັນແມ່ນມີຫຼາຍຂັ້ນຕອນເດີທຸກຄົນ. ຊິມາບອກໃຫ້ຟັງເນາະທຸກຄົນເນາະ. ຂັ້ນຕອນທີໜຶ່ງແມ່ນກຽນທີ່ມັນເປັນລຳ ກຽນຕາມທີ່ບໍ່ ເອົາໄລ່ຕາມຂະໜາດເຮົາ ກຽນເປັນດອກ ເປັນບອກ ເປັນບອກເນາະ. ແລ້ວເຮົາກໍເອົາມາຜ່າເນາະ ຜ່າແບບນີ້ທຸກຄົນ ເຫັນບໍ່? ຜ່າແລ້ວ ແລ້ວເຮົາກໍລອກທ້ອງມັນອອກ ແລ້ວກໍມາແຊ່ນ້ຳທຸກຄົນ ເພື່ອໃຫ້ການເຫຼົາງ່າຍຂຶ້ນເນາະ. ຖ້າບໍ່ແຊ່ກໍໄດ້ເນາະທຸກຄົນເນາະ ແຕ່ມັນກໍຊິເຫຼົາຝືດໆເນາະ. ນີ້ເລີຍ ໃສ່ມີດຕອກທີ່ວ່າເຂົ້າແດ່ໜ້ອຍໜຶ່ງເນາະ ເພື່ອເປັນການເຫຼົາງ່າຍອີກ. ໄປເບິ່ງກັນເດີວິທີເຫຼົານະ ເຫັນບໍ່? ແລ້ວແຕ່ຄົນຖະໜັດເນາະ ຢາກເຫຼົາແບບໃດກໍໄດ້ທຸກຄົນ. ເຫັນບໍ່? ຄິກ ກຽນຫົວ ງັດທັງຂ້າງອອກສອງຂ້າງ ແລ້ວກໍບັກເນາະທຸກຄົນ ບັກໃຫ້ມັນສະເໝີກັນ ແລ້ວຕວງເອົາເນາະ ກໍຊິໄດ້ໄມ້ເນາະ ປະມານນີ້ທຸກຄົນ ເຫັນບໍ່? ປັບ ໄດ້ອັນໜຶ່ງແລ້ວ ເຫັນບໍ່? ກໍຊິເຫຼົາໄປເລື້ອຍໆທຸກຄົນ ແລ້ວກໍເຫຼົາແລ້ວແລ້ວ ບໍ່ແມ່ນແລ້ວເດ້ທຸກຄົນ ເຫຼົາແລ້ວແລ້ວກໍເອົາໄປຕາກເນາະ ຫຼືວ່າສອງແດດ ແດດໜຶ່ງນີ້ເນາະ ສາມແດດກໍດີເນາະ ເພື່ອມັນເປັນການມັນແຫ້ງເນາະ ແຫ້ງດີ ໝໍ້ມັນກໍຊິບໍ່ຄ່ອຍເຈາະທຸກຄົນ. ກະຊິເຫຼົາໃຫ້ເບິ່ງໄປເລື້ອຍໆແຫຼະທຸກຄົນ. ຖ້າມັກຄລິບນີ້ກະ ບໍ່ມັກ ບໍ່ມັກກະກົດໄລກົດແຊໃຫ້ແດ່ທຸກຄົນເອີຍ ທຸກຄົນ. ກະຊິເຫຼົາໄປເລື້ອຍໆເນາະ. ໂອເຄ ບາດນີ້ນະກະຊິຖ່າຍໃຫ້ເບິ່ງໃກ້ໆທຸກຄົນ ນີ້ເນາະ ຖ່າຍໃຫ້ເບິ່ງໃກ້ໆວິທີການເຫຼົາ ເຫັນບໍ່? ປັບ ປັບ ກວ່າຊິໄດ້ອັນໜຶ່ງກະຍາກຢູ່ທຸກຄົນ ແຕ່ກະມີຄວາມສ່ຽງເນາະ ບໍ່ລະວັງແດ່ມີດກະເຂົ້າມືທຸກຄົນເອີຍ ນີ້ເນາະ ເຫັນບໍ່? ຈອກ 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 ບັກສອງຂ້າງ ລອກໜັງ ລອກທ້ອງມັນອອກກະແລ້ວແຫຼະທຸກຄົນ ເຫັນບໍ່? ຖ້າຄົນເຫຼົາບໍ່ເປັນກະຊິຍາກແດ່ໜ້ອຍໜຶ່ງ ນີ້ເນາະ ປັບ ປັບ ເຫັນບໍ່? ຈຶກ ຈຶກ ກຽນຫົວ ກຽນຂ້າງ ແລ້ວກໍບັກແລ້ວບັດນີ້ ບັກອອກໜ້ອຍໜຶ່ງເນາະທຸກຄົນເນາະ ບັກແລ້ວກໍລອກທ້ອງ ລອກຫຼັງມັນອອກ ແລ້ວກໍແລ້ວທຸກຄົນ ເຫັນບໍ່? ປັບ ຈຶກ ແລ້ວ. ຊິຂໍຈົບຄລິບພຽງສ່ຳນີ້ເດີທຸກຄົນ. ກໍຝາກທຸກທ່ານກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃຫ້ຊ່ອງບ່າວກີດຳແດ່ເດີທຸກຄົນ. ກະຂອບໃຈທຸກທ່ານທີ່ຮັບຊົມເນາະ.